ສະບາຍດີເນາະ, ມື້ນີ້ຈະມາສືບຕໍ່ບົດຮຽນເນາະ. ມື້ນີ້ຈະມາສອນວິທີການແຕ້ມຂອບເຂດບ້ານ ແລະ ຈຸດທີ່ຕັ້ງຂອງບ້ານເນາະ. ເຊິ່ງວ່າເຮົາຈະ ດັ່ງທີ່ໂຟນເດີເຮົາສ້າງໄວ້ແລ້ວເນາະ, ຄືຕົວຢ່າງບ້ານທົດລອງຕົວໜຶ່ງເນາະ, ເຮົາສ້າງໄວ້ແລ້ວເນາະ. ກ່ອນອື່ນໃຫ້ເຮົາເປີດໂປຣແກຣມ ArcGIS ຂຶ້ນມາກ່ອນ. ຂ້າພະເຈົ້າຈະສາທິດໄປຊ້າໆເນາະ, ວິທີການແຕ້ມຂອບເຂດ. ກ່ອນອື່ນທີ່ເຮົາຈະແຕ້ມຂອບເຂດນີ້ເນາະ, ກ່ອນອື່ນເຮົາຈະແຕ້ມອັນໃດກໍຢ່າເນາະ, ໃຫ້ເຮົາຕັ້ງໂປຣເຈັກຊັນກ່ອນເນາະ. ໃຫ້ເຮົາຄລິກຂວາໃສ່ທີ່ເລເຢີນີ້ ຕັ້ງໂປຣເຈັກຊັນເນາະ, ວິທີການຕັ້ງ ຄລິກຂວາ ແລ້ວກໍເຂົ້າມາທີ່ໂປຣເພີຕີ້ ແລ້ວເຂົ້າມາທີ່ໂຊນ 47 ເນາະ. ຕົວຢ່າງເຮົາແຕ້ມໂຊນ 47 ຖ້າແມ່ນເຮົາແຕ້ມໂຊນ 48 ເຮົາກໍຕັ້ງໂຊນ ໃສ່ໂຊນ 48 ເນາະ, ແລ້ວກໍໂອເຄເນາະ. ຫຼັງຈາກນັ້ນໃຫ້ເຮົາໄປຄອນເນັກຫາໂຟນເດີບ້ານທີ່ເຮົາສ້າງຈາກບົດຮຽນເກົ່າເນາະ. ການຄອນເນັກແມ່ນຄລິກເຂົ້າຕົວນີ້ເນາະ. ຕົວຢ່າງເຮົາສ້າງ 2D ບ້ານ XXX ເນາະ, ຕົວຢ່າງນີ້ເນາະ, ມັນຈະມານີ້ເນາະ. ເມື່ອເວລາເຮົາຄອນເນັກແລ້ວ ມັນຈະມາໂຟນເດີຄອນເນັກຢູ່ນີ້. ເຮົາກໍເຂົ້າໄປ ເຮົາຈະແຕ້ມຂອບເຂດຊາຍແດນ, ໂດຍຂອບເຂດຊາຍແດນເຮົາແມ່ນໃສ່ກ່ອງນີ້ເນາະ, ເຮົາຈະແຕ້ມໄປເທື່ອລະກ່ອງເນາະ. BND ນີ້ເນາະ, ໃຫ້ເຮົາແອັດເອົາສອງໂຕນີ້ເຂົ້າມາ, ດຶງມາເລີຍເນາະ, ດຶງມາໃສ່ເລີຍ, ດຶງມາໃສ່ເລີຍ ແນວນີ້ເນາະ. ພອຍກໍດຶງເຂົ້າມາໃສ່ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາເຂົ້າໄປແອັດຢູ່ພາບຖ່າຍດາວທຽມເນາະ, ຄືຕົວຢ່າງ ເຮົາຈະມີພາບຖ່າຍດາວທຽມສົມມຸດເນາະ, ຕົວຢ່າງບ້ານ, ຕົວຢ່າງ ຂ້າພະເຈົ້າຈະແອັດເອົາພາບຖ່າຍເມືອງຊຽງຮ່ອນ ຢູ່ໄຊຍະບູລີເນາະ. ເນາະ, ຄືຕົວຢ່າງຂ້າພະເຈົ້າ ຕົວຢ່າງຂອບເຂດແມ່ນແນວນີ້ເນາະ, ຂອບເຂດບ້ານເນາະ, ຂ້າພະເຈົ້າຈະແຕ້ມເນາະ. ຕົວຢ່າງຂອບເຂດບ້ານຈະເປັນແນວນີ້ຊະເນາະ. ຕົວຢ່າງ ໃຫ້ເຮົາເຂົ້າໄປທີ່ເອດິເຕີເນາະ, ແປວ່າເລີ່ມແຕ້ມ ສະຕາດເນາະ. ສະຕາດເອດິເຕີ ມັນມີສະຕາດກັບສະຕັອບເນາະ, ໃຫ້ເຮົາສະຕາດ, ສະຕາດຄວາມໝາຍວ່າເລີ່ມແຕ້ມເນາະ. ແລ້ວໃຫ້ໄປຄລິກທີ່ໂຕນີ້ເນາະ, ເຂດຟີເຈີນີ້ ໄອຄອນໂຕນີ້ເນາະ, ຄລິກໃສ່ເນາະ, ມັນຈະອອກມາ. ຕົວຢ່າງເຮົາຈະແຕ້ມບາວເດຣີເນາະ, ເຮົາຈະແຕ້ມຂອບເຂດກ່ອນ, ໃຫ້ເຮົາຕິກໃສ່ນີ້. ເມື່ອເວລາເຮົາຕິກໃສ່ນີ້ ຄືຕົວຢ່າງຂອບເຂດບ້ານທີ່ເຮົາລົງໄປຍ່າງ ຫຼືວ່າສຳຫຼວດຈາກຈຸດຫຍັງຕ່າງໆ, ຕົວຢ່າງແນວນີ້ເນາະ, ຕົວຢ່າງຂອບເຂດບ້ານແນວນີ້. ອັນນີ້ແມ່ນແຕ້ມຕົວຢ່າງຊື່ເນາະ, ໂດຍແຕ້ມຕົວຢ່າງມັນ ເຮົາແຕ້ມຈາກເມັດ GPS ຫຼືວ່າແຕ້ມຈາກເມັດນັ້ນຕ່າງໆເນາະ. ເມື່ອເວລາເຮົາແຕ້ມແລ້ວ ເຮົາກໍຄລິກຂວາ ຟີນິດສະເກັດເນາະ ຫຼືວ່າຈະກົດ F2 ກໍໄດ້ເນາະ ນີ້ເນາະ. ເຮົາກໍຈະປ່ຽນສີມັນໃຫ້ມັນເຫັນຊອດທາງໃນງ່າຍຂຶ້ນເນາະ. ນີ້ເຂົ້າໄປທີ່ຕົວນີ້ເນາະ, ຄລິກໃສ່ເລີຍ. ເຮົາຈະປິດຕົວຟິວຄໍເລີນີ້ອອກ. ເຮົາຈະເລືອກສີໃດກໍໄດ້ເນາະ, ເອົາເສັ້ນໃຫ້ໃຫຍ່ຂຶ້ນ. ນີ້ເນາະ, ມັນຈະໄດ້ແນວນີ້ເນາະ, ມັນຈະເປັນຮູບຮ່າງແນວນີ້. ແລ້ວຫຼັງຈາກນັ້ນໃຫ້ເຮົາສະຕັອບ. ເມື່ອແຕ້ມແລ້ວເນາະ, ມັນຈະຖາມວ່າຕ້ອງການຈະເຊບບໍ່? ກໍຕອບວ່າເຢສເນາະ. ເນາະ, ກໍຖືວ່າສຳເລັດການແຕ້ມຂອບເຂດ. ການແຕ້ມຂອບເຂດນີ້ແມ່ນເຮົາໄດ້ມາຈາກຈຸດ GPS ທີ່ເຮົາລົງໄປຈັບແຕ່ລະຈຸດຫັ້ນແຫຼະເນາະ, ຄືຕົວຢ່າງຄັນໄດ້ລົງໄປແລ້ວກໍມາຕໍ່ໃສ່ເນາະ. ບັດນີ້ວິທີການແຕ້ມຈຸດ point ຫຼືວ່າຈຸດທີ່ຕັ້ງຂອງບ້ານ ຄືຕົວຢ່າງເຮົາໄປຈັບໝ່ອງໃດໝ່ອງໜຶ່ງ ຕົວຢ່າງຢູ່ເຂດນີ້ແມ່ນເຂດປົກຄອງບ້ານ ເປັນປົກຄອງບ້ານຊະເນາະ ເຮົາກໍເຂົ້າໄປທີ່ Start ຄືເກົ່າເນາະ Start Editor Start Editor ແລະກໍຫຼັງຈາກນັ້ນໃຫ້ມາຕິກໃສ່ທີ່ Point Village ເນາະ ຕິກໃສ່ຕົວນີ້ ແລ້ວມັນຈະມີຄຳສັ່ງຢູ່ນີ້ຂຶ້ນມານະ ຖ້າເຮົາບໍ່ຕິກໃສ່ແລ້ວຄຳສັ່ງມັນຈະບໍ່ຂຶ້ນມາເນາະ ຕົວຢ່າງແບບນີ້ເນາະ ນີ້ເນາະ ຄຳສັ່ງຈະບໍ່ຂຶ້ນມາ ຕິກໃສ່ມັນ ເຮົາຊິແຕ້ມຕົວໃດກໍໃຫ້ເຮົາຕິກໃສ່ຕົວນັ້ນເນາະ ຄືຕົວຢ່າງຕົວນີ້ມັນເປັນ ເຂົາເຈົ້າ ມັນເປັນ target ຫຼືວ່າເປັນ layer ເຮົາຊິແຕ້ມຕົວໃດກໍເລືອກແຕ້ມເນາະ ແລ້ວກໍມາຕິກໃສ່ point ນີ້ ຕົວຢ່າງ GPS ເຮົາຈັບມາຢູ່ໝ່ອງນີ້ ກໍແຕ້ມໃສ່ເນາະ ປຶບ ເນາະ ຫຼືວ່າເຮົາຈະເພີ່ມຂະໜາດຈຸດເຂົ້າໄປກໍເຮັດຄືກັນເນາະ ການແປງເນາະ ການແປງແມ່ນຕິກໃສ່ຈຸດມັນເລີຍເນາະ ຕົວຢ່າງຂ້າພະເຈົ້າຈະເອົາຈຸດນີ້ເປັນຈຸດບ້ານ ຕົວຢ່າງເນາະ ເປັນສີຈຸດບ້ານນີ້ເນາະ ເວລາເຮົາແຕ້ມແລ້ວໃຫ້ເຮົາ stop ແຍກເນາະ ກໍຖືວ່າສຳເລັດການແຕ້ມສອງອັນເນາະ ຖືວ່າໄດ້ແລ້ວ ໄດ້ຂອບເຂດແດນບ້ານ ໄດ້ຈຸດທີ່ຕັ້ງບ້ານເນາະ. ແລ້ວກະມາຮອດນີ້ກະຖືວ່າສຳເລັດເນາະ ການແຕ້ມຂອບເຂດບ້ານ ຂອບເຂດຄຸ້ມຄອງບ້ານເນາະ ກັບຈຸດທີ່ຕັ້ງບ້ານ. ມາຮອດນີ້ກະຂໍຂອບໃຈເນາະ ກະຈະຂໍນຳສະເໜີວິດີໂອຕໍ່ໄປເນາະ ໃນການແຕ້ມເສັ້ນເຊື່ອມຕໍ່ລະຫວ່າງບ້ານ ຫຼືວ່າການຄິດໄລ່ໄລຍະຕ່າງໆເນາະ ຈະມີໃນຂັ້ນຕອນຕໍ່ໄປເນາະ. ຂໍຂອບໃຈ.